ພົບກັບຂ້າພະເຈົ້າເຊັ່ນເຄີຍ ຄຳຈັນ. ສຳລັບມື້ນີ້ ຂ້າພະເຈົ້າເອງມາຢູ່ທີ່ແປງມັນຂອງບ້ານແກ້ງເກຍ ເມືອງບາຈຽງ ແຂວງຈຳປາສັກ ຕິດປ້າຍໄປໃໝ່ໆ ໝາດໆ ແລະ ເປັນແປງທີ່ສີດຢາຊ້າງແດງ ຕາປາຍເລີຍ ຊ້າງແດງປະສົມກັບຢາສູດມັນຕົ້ນ ຢາຄຸມ ເພື່ອທັງຂ້າເຜົາໄໝ້ຫຍ້າເທິງດິນ ແລະ ຄຸມຫຍ້າຕໍ່ເລີຍ. ມາຕິດຕາມຮັບຊົມກັນຢ່າງໃກ້ຊິດ ຕິດຫຍ້າເລີຍມາ. ອັນນີ້ເນາະ ກະຄືຫຍ້າທີ່ເຮົາສີດຜ່ານໄປໃນ 3 ວັນເນາະ. ຈະມາເລີ່ມຕົ້ນເນາະ ເບິ່ງໃນໂຊນຂອງໜ້າແປງຕິດທາງ. ເປັນຫຍັງຈຶ່ງໃຫ້ເບິ່ງໜ້າແປງ? ເພາະວ່າຊ່ວງເຮົາສີດວິດີໂອແລ້ວນີ້ ຄືມັນຕຶບຫຍ້າຫຼາຍ. ເລີ່ມມາຈາກໜ້າແປງຂ້າງທາງເລີຍ ຕຶບຂະໜາດໃດຕອນສີດນີ້. ອັນນີ້ເຫັນບໍ່? ກ້ຽງມາເລີຍນີ້ ຍ່າງມາເລີຍ ມາເລີຍ ມາເລີຍ. ທີ່ເຮົາສີດເນາະ ອັນນີ້ຕາຍ ຫຍ້າຖືວ່າຕາຍເລີຍນີ້ ທັງຫຍ້າໃບມົນ ໃບກວາງ ໃບແຄບ ຕາຍໝົດເລີຍນີ້ ສີດເນາະ. ອັນນີ້ຈະມີເຊືອກຟາງ ເຊືອກຟາງເນັ່ງຂັ້ນໄວ້ຢ່າງຄັກແນ່ ລະຫວ່າງຈຸດທີ່ເຮົາສີດ ເພື່ອໃຫ້ເຫັນລະຫວ່າງບ່ອນທີ່ສີດ ແລະ ບ່ອນທີ່ບໍ່ສີດ. ມາເບິ່ງເລີຍ ບ່ອນທີ່ບໍ່ສີດນີ້ ຫຍ້າຕຶບຢູ່ນີ້. ພຸ້ນແດ່ ຊຸມພຸ້ນແດ່ ນີ້ ໂອ້ຍ ຕຶບ ຕຶບ ອັນນະ ບິນມາທາງນີ້ ບິນມາທາງນີ້. ມາເຈີກ້ອງມັນຕົ້ນ ສູດມັນຕົ້ນ. ຕໍ່ມາເນາະ ເຮົາມາເບິ່ງໃນແປງເລີຍ ຂ້າງໃນແປງເລີຍເນາະ ແປງທີ່ເຮົາສີດເນາະ. ນີ້ ກ້ຽງກັນລັບເລີຍນີ້. ອັນນີ້ ໃຫ້ເບິ່ງເລີຍນີ້ ເຄືອຕົ້ນໝາເນາະນີ້. ມາ ເຄືອຕົ້ນໝາທີ່ວ່າຕາຍຍາກຕາຍເຢັນ ເຫັນບໍ່? ເຄືອຕົ້ນໝາ ຢາເຮົາຍັງເອົາຢູ່ນີ້ ບໍ່ເຫຼືອພີ່ນ້ອງ ເຄືອຕົ້ນໝາເດ້ນີ້. ມາ ສຸດບ່ອນທີ່ສີດຢາແລ້ວ ບາດນີ້ຕໍ່ມາຈະເປັນບ່ອນທີ່ບໍ່ໄດ້ສີດ. ມາເລີຍ ຕຶບຄືເກົ່າພີ່ນ້ອງ. ຕຶບຍັງບໍ່ພໍນີ້ ເຄືອຕົ້ນໝານີ້ກະຍັງຫຼາຍຄືເກົ່າອີກ. ເຄືອຕົ້ນໝານີ້ ຫຍ້າທີ່ຂ້າຍາກສຸດໆນີ້. ຕຶບໜາ ໂຊນທີ່ບໍ່ໄດ້ສີດເນາະ. ເໝືອນທົ່ງລາເວັນເດີ ຄິດຊະປານນັ້ນ. ຈົບດ້ວຍຢາສູດມັນຕົ້ນເນາະ. ໃຜສົນໃຈສາມາດຕິດຕໍ່ຜ່ານເບີໂທທາງດ້ານເທິງຂອງເຮົາ. ແລ້ວລໍຕິດຕາມວິດີໂອຕໍ່ໄປ ວ່າເຮົາຈະພົບກັນຢູ່ໃສ ໄປໂພ້ຢູ່ໃສ.